ພື່ອຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຢາເສບຕິດສົກປີ 2024 ເຖິງ 2025 ແລະ ແຜນສືບຕໍ່ປີ 2026, ອີງຕາມແຈ້ງການຂອງຫ້ອງການ 315 ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ສະບັບເລກທີ 1747/ຫກຄສ ລົງວັນທີ 29 ທັນວາ 2025 ໃຫ້ປາກົດຜົນເປັນຈິງ ແລະ ເພີ່ມທະວີການຄວບຄຸມສະກັດກັ້ນ ແລະ ຕ້ານການແກ້ໄຂບັນຫາຢາເສບຕິດ, ການປູກຝິ່ນ, ປູກກັນຊາ ແລະ ພືດທີ່ມີສານເສບຕິດອື່ນໆ. ມາໃນວັນທີ 28 ເຖິງ 31 ມັງກອນ 2026 ຜ່ານມານີ້, ຫ້ອງການ 315 ກົມຕຳຫຼວດ ສົມທົບກັບພະແນກກວດກາ ແລະ ຄວບຄຸມຢາເສບຕິດ ປກສ ແຂວງຫົວພັນ, ປກສ ເມືອງ ແລະ ທະຫານເມືອງຊຳເໜືອ ພ້ອມດ້ວຍອຳນາດການປົກຄອງບ້ານ, ປກຊ, ປກສ ບ້ານ ຈຳນວນ 46 ທ່ານ ລົງທຳລາຍໄຮ່ຝິ່ນ ທີ່ປະຊາຊົນລັກລອບປູກຝິ່ນຢູ່ເມືອງຊຳເໜືອ ແຂວງຫົວພັນ ຢູ່ໃນສາມກຸ່ມບ້ານຄື ກຸ່ມບ້ານຫ້ວຍມ້າ, ກຸ່ມບ້ານຫົວຊຽງ ແລະ ກຸ່ມບ້ານໜອງຄ້າງ. ໃນນັ້ນ ບ້ານຫ້ວຍມ້າມີ 10 ຕອນ, ມີເນື້ອທີ່ 5.3 ເຮັກຕາ, ບ້ານກໍໄຮມີຫົກຕອນ, ມີເນື້ອທີ່ 1.8 ເຮັກຕາ, ບ້ານຄັງທີ່ມີໜຶ່ງຕອນ, ມີເນື້ອທີ່ 6,000 ຕາແມັດ ແລະ ບ້ານລ່ອງເມົາມີ 13 ຕອນ, ມີເນື້ອທີ່ 5.6 ເຮັກຕາ, ລວມທັງໝົດສີ່ບ້ານມີ 30 ຕອນ, ມີເນື້ອທີ່ທັງໝົດ 13.3 ເຮັກຕາ, ທຳລາຍສຳເລັດ 13.3 ເຮັກຕາ. ນອກຈາກຈຸດດັ່ງກ່າວ ຍັງມີອີກຫຼາຍຈຸດທີ່ຍັງບໍ່ໄດ້ທຳລາຍ ຍ້ອນຢູ່ເຂດຫ່າງໄກສອກຫຼີກ. ກຳລັງ ປກສ ແຂວງຫົວພັນ ຍັງຈະໄດ້ສຸມໃສ່ແກ້ໄຂທຳລາຍໄຮ່ຝິ່ນທີ່ປະຊາຊົນລັກລອບປູກ ໃຫ້ທັນກັບລະດູການ ແລະ ເພື່ອເປັນການຕ້ານ ແລະ ສະກັດກັ້ນຢາເສບຕິດໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ.